ພິທີປະກາດສ້າງຕັ້ງຕາແສງໂນນບາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນຕາແສງທີສີ່ຂອງເມືອງ ເພື່ອເຮັດໃຫ້ການບໍລິການວຽກງານຕ່າງໆແກ່ປະຊາຊົນມີຄວາມສະດວກຫຼາຍຂຶ້ນກວ່າເກົ່າ. ພິທີຈັດຂຶ້ນໃນວັນທີ 21 ສິງຫາຜ່ານມາ ທີ່ສຳນັກງານຕາແສງໂນນບາຍ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ມີການນຳຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ອຳນາດການປົກຄອງບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການສ້າງຕັ້ງຕາແສງໂນນບາຍ ເຊິ່ງເປັນຕາແສງທີສີ່ຂອງເມືອງໄຊເສດຖາ, ປະກອບມີ 11 ບ້ານ, ມີເນື້ອທີ່ທັງໝົດ 46 ກິໂລຕາແມັດ, ມີພົນລະເມືອງທັງໝົດ 38,507 ຄົນ, ຍິງ 19,198 ຄົນ, ມີ 8,418 ຄອບຄົວ ແລະ ມີ 8,924 ຫຼັງຄາເຮືອນ, ມີ 523 ໜ່ວຍ, ມີຊາຍແດນທິດເໜືອຕິດກັບຕາແສງວັງຊາຍ, ທິດໃຕ້ຕິດກັບເມືອງສີສັດຕະນາກ ແລະ ເມືອງຫາດຊາຍຟອງ, ທິດຕາເວັນອອກຕິດກັບຕາແສງດຸງພັດທະນາ, ທິດຕາເວັນຕົກຕິດກັບຕາແສງທາດຫຼວງ. ການປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນເຮັດທຸລະກິດ, ການຄ້າ, ການບໍລິການ ແລະ ກະສິກຳ. ມີສຳນັກງານອົງການຈັດຕັ້ງຂອງພາກລັດ, ມີໂຮງຮຽນທັງພາກລັດ, ເອກະຊົນ, ມີມະຫາວິທະຍາໄລ, ມີຕະຫຼາດໃຫຍ່ຫຼາຍແຫ່ງ, ມີເຂດເສດຖະກິດພິເສດບຶງທາດຫຼວງ, ມີສະຖານີລົດໄຟລາວໄທ, ທາງລົດໄຟລາວຈີນ, ສະຖານີປ່ຽນຖ່າຍສິນຄ້າເຂດໂລຈິສຕິກ, ມີຄອງນ້ຳວຽງຈັນໄຫຼຜ່ານ, ມີເສັ້ນທາງຄົມມະນາຄົມໄປມາສະດວກ. ທັງໝົດນີ້ເປັນສິ່ງເອື້ອອຳນວຍໃຫ້ແກ່ການເຊື່ອມໂຍງ, ເຊື່ອມຈອດການຂົນສົ່ງສິນຄ້າ, ການຄ້າ, ການບໍລິການ, ການທ່ອງທ່ຽວ ແລະ ການປູກຝັງລ້ຽງສັດ. ເຊິ່ງໃນພິທີຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ຕອນທ້າຍພິທີ ການນຳນະຄອນຫຼວງ ແລະ ເມືອງກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງໂນນຫວາຍຕື່ມອີກ.